ເຂົ້າກໍຫຼາຍຕິ ເຂົ້າເຢັນກັນເນາະ. ໜຶ້ງຫຼາຍບໍ່ເຊົ້ານີ້? ຍຸກກໍມາເຂົ້າເພິ່ນໃສ່ເຕັມບໍ່ ມັນກໍຫຼາຍພຸ້ນ. ແລ້ວກິນບໍ່ເບິດ ແລ້ວກໍເລີຍອື່ນເຂົ້າເຢັນເອົາ. ຢູ່ສອງຄົນຕິ ເຄື່ອງຂອງຊັ້ນກໍ ຄືວ່າ FC ເພິ່ນເມ້ນມາວ່າອາຫານໝາ ອາຫານຫຍັງ ອາຫານໝາກໍຄືວ່າມີເດ້ຫຳ ບໍ່ແມ່ນບໍ່? ຕົວລີເອົາໃຫ້ແຕ່ກີ້ຫະ. ນີ້ອາຫານໝາ ເຈົ້າຄືບໍ່ເອົາໃຫ້ມັນແດ່ຊະ? ມັນແລ້ວມັນເບິດຄຸນແລ້ວລະ ໄດ້ເອົາອອກໄປໄວ້ເຮືອນນະໄປ. ນີ້ເດ້. ຜູ້ເປັນເທື່ອເປັນຖົງບັກໃຫຍ່ໜຶ່ງ. ແລ້ວອັນນ່າ ຖົງຫຍັງຊະໂຕນັ້ນຫະ? ອາຫານໝາ ອາຫານແມວ. ອາຫານແມວນ້ອຍ. ຄົນອອກມາຈ່ອຍມັນເບິດຄຸນເດ້ຫະ. ອ້າຍລືມບອກ ວ່າຊິບອກມື້ໃດນີ້ເນາະ. FC ເພິ່ນກໍເວົ້າຢູ່ວ່າມີຮອດອາຫານໝາວ່າ ເອົາ ສອງຖົງພຸ້ນ. ປາດໂທ້ ບໍ່ໄດ້ໃຫ້ມັນກິນເລີຍບໍ່ຊະນີ້? ຍັງອີກຫັ້ນນະ ສາມຖົງ. ປາດໂທ້ ໂອ້ ພີ່ນ້ອງເນາະ ເຫຼືອບັກຫຼາຍໆໜຶ່ງ. ໂອ້ ສາມຖົງ ສະແດງວ່າຈຸເຈົ້າບໍ່ໄດ້ໃຫ້ມັນກິນເລີຍແມ່ນບໍ່ ໝານີ້? ເບິດສາມຖົງນີ້. ລອງໄປເກືອມັນດູປະ ເອົາໄປແກະໃຫ້ມັນກິນລອງເບິ່ງ. ສາວຄືໃສ່ຜ້າໄປຈັກ ມີບໍ່? ໂອ້ ພີ່ນ້ອງເນາະ ເຕັມຢູ່. ໂອ້ ບໍ່ໄດ້ໃຊ້ ບໍ່ໄດ້ຖືກໆໄດ້ອາຫານໝານີ້ ພີ່ນ້ອງເອີຍ. ຖົງລະ 128,200 ກວ່າບາດ ພີ່ນ້ອງ. ຖົງໜຶ່ງ 200 ບາດ 200 ກວ່າບາດ. ນີ້ສາມຖົງນີ້ກະ 300,000 ປາຍ. ໂຕນີ້ອີກ 44,000 ໂຕນີ້ອີກ ໂຕນີ້ 42. ອ້າວ ພີ່ນ້ອງເອີຍເນາະ ເຮັດຫຍັງຫຳບາດນີ້? ດັງໄຟ. ດັງໄຟ. ດັງໄຟເຮັດຫຍັງ? ໜຶ້ງເຂົ້າ. ໂອ້ ຈັກມື້ແລ້ວໄປໜຶ້ງເຂົ້າກິນເອງນີ້? ຈື່ຢູ່ບໍ່? ບໍ່ຈື່. ສະແດງວ່າດົນແຮງເນາະ. ຕັ້ງແຕ່ແມ່ສຸກມາກໍບໍ່ໄດ້ໜຶ້ງເຂົ້າກິນເອງເລີຍບໍ່? ກໍໜຶ້ງຢູ່ ແມ່ສຸກຢູ່. ແມ່ສຸກລາວເຂົ້າວຽກ ເຮົາກໍໜຶ້ງ. ໂອ້ ໜຶ້ງຢູ່ບໍ່? ກໍໄດ້ວ່າບໍ່ໄດ້ໜຶ້ງຊະດອກ ກໍໄດ້ວ່າມີແຕ່ແມ່ສຸກ. ເຈົ້າກໍເຮັດຢູ່ຕິ? ເພາະອ້າຍກໍບໍ່ສູ່ເຫັນ ພີ່ນ້ອງເອີຍ ເພາະບໍ່ໄດ້ສູ່ຢູ່ຄ່ຳຫັ້ນນະ. ປ່ຽນກັນບໍ່? ມື້ນີ້ແມ່ສຸກເພິ່ນເມືອ ເຈົ້າກໍຮັບໜ້າທີ່ໜຶ້ງເຂົ້າເນາະ. ອ້າຍເຈົ້າກໍບໍ່ຢູ່ບໍ່? ບໍ່. ເພິ່ນໄປໃສ? ເພິ່ນໄປແຕ່ມື້ວານນີ້ເດ້ ໄປຢູ່ນຳຕໍ່. ໄປກັບບັກຕໍ່ແຕ່ວານນີ້ບໍ່ໄດ້ມາເລີຍ. ໂອ້ ແທ້ນີ້ເນາະ ກຳລັງເຍາະເລີຍ. ຢ່າເພິ່ນນອກເນາະ ເນາະ ແລະສາຍຟ້າ. ດັງໄຟໜຶ້ງເຂົ້າ ຢູ່ກັນກັບພໍ່ຊ່າງສອງຄົນແລ້ວ ຈາກມື້ແລງເນາະ. ໂດຍ. ນອນກັບພໍ່ຊ່າງສອງຄົນແລ້ວເພິ່ນ. ໃສ່ຮ້າຍໄໝອ້ອຍ. ແມ່ນຈັກຊິແນວກິນພໍ່ຊ່າງວະ? ຮະ? ເຮົາບໍ່ມີແນວກິນ. ບໍ່ມີແນວກິນ. ເອົ້າ ມັນກິນເບິດຄັກແລ້ວບໍ່ ສາເພິ່ນຝາກມາໃຫ້ແຕ່ໄທ? ເບິດແລ້ວຕິ. ເບິດແລ້ວ. ໜຶ້ງເຂົ້າຕອນສີຄ່ຳໆ ພີ່ນ້ອງເນາະ ກະເວັນກຳລັງຕົກດິນດອກ ຕົກດິນແລ້ວພີ່ນ້ອງ ກຳລັງຊິມືດ. ຕອນນີ້ກໍເກືອບ 6 ໂມງ 6 ໂມງແລ້ວ ມັນຊິ 6 ໂມງແລ້ວ. 5 ໂມງແລ້ວ. ແຈ້ງກໍຊິ 5 ໂມງ 6 ໂມງ 6 ໂມງຮຽບຮ້ອຍແລ້ວຈ້າ. 5 ໂມງ. ບໍ່ລີເວົ້າ 5 ໂມງຊັ້ນ. ບໍ່ລີເວົ້າຫະ. ໂດຍ ຫາໄຟນະ ບໍ່ແມ່ນເປີດ. ຍັງມາຖຽງຜູ້ເບິ່ງໂທລະສັບນີ້. ມັນຕ້ອງໄວແຕ່ລະເປີດຮອດ 6 ໂມງ. ມັນແລ້ວແຕ່ບາງມື້ພີ່ນ້ອງ ບາງມື້ກໍຄ່ຳໄວ ບາງມື້ກໍ 5 ໂມງເຄິ່ງນີ້ມືດແລ້ວພີ່ນ້ອງເອີຍ. ອັນນີ້ 6 ໂມງ 6 ໂມງຕົງກໍຍັງບໍ່ຄ່ຳ ຍັງບໍ່ມືດພີ່ນ້ອງເອີຍ ແລ້ວແຕ່ບາງມື້ເນາະ. ໂອ້ ຂີ້ເຫຍື້ອກໍເຕັມຢູ່. ໃສ່ ເຮົາໃສ່ອີກແມ່ຖ່ານນະ ໃສ່ໃຫ້ມັນເຕັມໂລດ. ໂອເຄ ຕິດໄວ້ ເອີ ພໍ ໄປ ໃສ່ໝໍ້ໜຶ້ງ ໄດ້ໝໍ້ໜຶ້ງ. ພີ່ນ້ອງເນາະ ເລີ່ມມືດແລ້ວ ຕອນນີ້ກໍໄດ້ ພີ່ນ້ອງເນາະ. ເອົາ ທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງເດີ ທັກທາຍສະບາຍດີກັນຊ່ວງແລງໆເນາະ. ຕອນນີ້ກໍຢູ່ເຮືອນນ້ອງສາຍຟ້າຄືເກົ່າ ພີ່ນ້ອງເອີຍ. ພໍດີວ່າມາຄ່ຳແດ່ມື້ນີ້ກໍເນາະ ກໍເລີຍວ່າຢູ່ນຳນ້ອງເພິ່ນຈົນຄ່ຳມືດແດ່ ພີ່ນ້ອງເອີຍ. ມື້ນີ້ກໍໄດ້ເນາະ ພານ້ອງເພິ່ນໜຶ້ງເຂົ້າໜຶ້ງນ້ຳກ່ອນ ພີ່ນ້ອງເອີຍ. ມາ ພີ່ນ້ອງເນາະ ໂທ້ ພໍດີແບບຊຸ່ມຫູຊຸ່ມຕາ ພີ່ນ້ອງເນາະ. ປ້ານ້ຳຫຼາຍໂພດ. ຮະ ໄປເອົາຫວດມາກ່ອນເລີຍຫຳ. ຫວດເຂົ້າເຮົາຢູ່ໃສ? ຫວດຊື້ມາໃໝ່ບໍ່ນະ? ໂດຍ ໃຊ້ແລ້ວ? ຍັງ ຍັງບໍ່ທັນໄດ້ໃຊ້. ໂດຍ ຊິໃຊ້ມື້ນີ້ແຫຼະ. ໃຊ້ມື້ນີ້ ໃຊ້ມັນຍັງບໍ່ທັນແຊ່ບໍ່? ມັນໃຊ້ໄດ້ເລີຍບໍ່ ຫວດພໍ່ຊ່າງ? ໃຊ້ໄດ້ ໜຶ້ງໄດ້ເຂົ້າ ໜຶ້ງແລ້ວບໍ່? ເອີ ຄືໄດ້ວ່າຕ້ອງໄດ້ແຊ່ ຕ້ອງໄດ້ຫຍັງກ່ອນ ແຊ່ຮຽບຮ້ອຍເນາະ. ຊື້ມາແລ້ວກໍໜຶ້ງແລ້ວ ໜຶ້ງເລີຍ. ເອີ ໜຶ້ງກໍໜຶ້ງ ໃສ່ໄປ. ຮະ? ອຸ່ນເຂົ້າເຢັນນະບໍ່? ໂດຍ ເອີ ໄປ ໄປ ອຸ່ນກໍອຸ່ນເລີຍ. ວິທີນ້ອງສາຍຟ້າໜຶ້ງເຂົ້າ ພີ່ນ້ອງເອີຍ. ນ້ຳຫຼາຍໂພດ. ອ້າຍກໍບໍ່ຢູ່ ພີ່ນ້ອງເນາະ ຕ້ອງໜຶ້ງເຂົ້າສູ່ພໍ່ຊ່າງກິນແຫຼະ ພີ່ນ້ອງເອີຍ. ໄປໃສ? ໂອ້ ກະບວຍບໍ່? ອຶບ ນ້ຳສ້າງຫິ້ວນີ້. ຖືວ່າແປງຮຽບຮ້ອຍ ນ້ຳກັນເນາະ ແຕກຈັກໆ ພີ່ນ້ອງເອີຍ. ນ້ຳສ້າງຫິ້ວເຮັດແປັບດຽວ. ຫົດລ້າງຄັກໆ. ໂອເຄ ໄປຄັບ ອາບແລ້ວນ້ຳມື້ນີ້. ອາບເປັນ. ເອີ ໄຄຢູ່ຊະ ຕິດແລ້ວບໍ່? ນີ້ນະ ເອົາເຫຼັກຄີບ ເອົາເຫຼັກຄີບມາເຄຍ ເບິ່ງໆ ເອົາເຫຼັກຄີບເຄຍດີໆ. ອ້າວ ໄດ້ແລ້ວ ໄດ້ແລ້ວ ນີ້ແຫຼະ. ເຮີ້ ພຸ້ນ ຕິບເຂົ້າເຈົ້າຢູ່ພຸ້ນບໍ່? ເອີ ຕິບເຂົ້າຢູ່ພຸ້ນແຫຼະ. ນີ້ ພີ່ນ້ອງໄປເອົາໂຄມກ່ອນ. 6 ໂມງແລ້ວ. 6 ໂມງແລ້ວບໍ່? 11 ໂມງ. ອ້າວ ຕິບເຂົ້າ ໂອເຄ ໃຫ້ນາງເພິ່ນໜຶ້ງ ພີ່ນ້ອງເນາະ ສາຍຟ້າຈັດການ. ອຶບ ຊ່ອຍບໍ່? ໃຊ້ບິບໍ່? ຕ້ອງບິບໍ່? ໂດຍ. ເອີ ປັນນະເຈົ້າກະເນາະ. ເຂົ້າກໍຫຼາຍຕິ ເຂົ້າເຢັນກະເນາະ. ໜຶ້ງຫຼາຍບໍ່ເຊົ້ານີ້? ສຸກກໍມາເຂົ້າເພິ່ນໃສ່ເຕັມບໍ່ ມັນກໍຫຼາຍໂພດ. ແລ້ວກິນບໍ່ເບິດ ແລ້ວກໍເລີຍອື່ນເຂົາກິນເອົາ. ຢູ່ສອງຄົນຕິ? ໂດຍ. ມີສຸກຢູ່ນຳຢູ່ ເຂົ້າມັນກໍອຸ່ນເນາະ. ກິນບໍ່ຫຼາຍ. ບັນຍາກາດຍາມແລງໆເນາະ ຢູ່ເຮືອນສາຍຟ້າ ຮ້ອນກຸບໆ. ໃຊ່ປ່ະ? ໂຕຄືບໍ່ຕົກໃຈເລີຍ? ບໍ່ຢ້ານ. ໃຊ່ ເວົ້າມື້ລະວ່າຢ້ານຜີ. ນີ້ໄດ້ມື້ແລງນີ້ນອນກັບໃຜ? ກັບປ້າຊ້າງ. ໂອ້ຍ ແນວເຂົານ້ຳເຈົ້າບໍ່ຍ່ອງ ເຈົ້າບໍ່ຍ່ອງ ຍ່ອງວຽກແນວ ມາຊິຢຽບແຕກ. ນັ້ນ ແທ້ບໍ່ຢ້ານ? ເຈົ້າໄປປີນຫຼັງເລີຍເນາະ ຈວດເຮົາ ໂວ້ ຈົນດີ. ແທ້ວ່າບໍ່ຢ້ານງູ ບໍ່ຢ້ານຜີຫວາ? ເຮົາໄປປີນ ເຮົາປີນລະ ເຮົາແບບ ເຮົາປີນຫຼັງໄປ. ຕົກໃຈບໍ່? ໂດຍ. ໄຂ່ໄປຈັ່ງໃດຊະ ເບິດແລ້ວບໍ່ຊະ? ໝີ່ເດ້ຊະ? ໂດຍ. ໝີ່ກໍເບິດແລ້ວ. ເອີ ເບິດແລ້ວໝີ່. ເອີ ຕົ້ມກິນແລ້ວເບິດແລ້ວ. ແລ້ວເຮົາ ແລ້ວເຮົາກໍ ຫຼາຍອີ່ຫຼີໄດ໋ນີ້ ສອງຕິບພີ່ນ້ອງເນາະ. ຈະເບິ່ງເນາະ ມັນອຸ່ນແລ້ວ ມັນເປື່ອຍໜ້ອຍດຽວນະ. ແມ່ນບໍ່? ມັນເປື່ອຍໜ້ອຍດຽວບໍ່? ໜ້ອຍ ອີ່ພີ້ກໍບໍ່ໃຊ່ແຫຼະ ຊຶມໄຟໄວ້ ໄຟນົກບໍ່ແຮງແລ້ວ. ຖອກໃສ່ໄໝ? ເອົາເບິດເລີຍນະ ເມື່ອຍແລ້ວ. ໂອເຄ ອັນນີ້ເອົາມາກວບໄວ້ບາດນີ້. ໂອ້ ໄວລຸ້ນ ໂອ້ ຮຽບຮ້ອຍເນາະ. ມື້ເວັນນີ້ຈະກິນເຂົ້າກັບຫຍັງຊະ? ເວັນນີ້ຕົ້ມກະດູກ. ເອີ ຕອນແລງນີ້ບໍ່ມີຂອງກິນບໍ່? ໂດຍ. ເບິດຄັກຮຽບຮ້ອຍ. ຈະໄປເບິ່ງດູພໍ່ຊ່າງລາວແລ້ວວຽກແລ້ວບໍ່? ຄືວ່າລາວຍັງເຮັດວຽກຢູ່ບໍ່? ແລ້ວຄັກແລ້ວບໍ່ພໍ່ຊ່າງເນາະ? ໄປທາງໃດ? ຍັງຢູ່ບໍ່? ຍັງບໍ່ຢຸດຢູ່ບໍ່ທາງນີ້ເນາະ? ຮະ? ເອີ ຫາໃໝ່ ຫາໃສ່ໃໝ່. ບໍ່ລະ ຂ້ອຍຊິຫາພວກນ້ຳອະນາໄມ ໄປດັກທາງໃດນະ. ໂອ້ຍ ໄຟຟ້າຄືບໍ່ເປີດ ເຮົາກໍເມື່ອຍເຈົ້າເດ້. ນ້ຳແລ້ວ ແມ່ນເຈົ້າເດ້ລາວວ່າ. ໂອ້ຍ ເປັນໄຟແລ້ວ. ເຮັດໄດ້ສາຍໄຟຂາດ. ໄຟທີ່ຂາດນີ້. ໂອ້ຍ ມັນຂາດຢູ່. ເຂົາຊິງມກໍໄດ້. ເອົາ ມື້ນີ້ໄດ້ພາໜຶ່ງເນາະ. ເອີ ພາກັນກິນຫຍັງມື້ແລງບາດນີ້? ວ່າ ຂອງກິນກໍເບິດຄັກແລ້ວບໍ່? ເອີ ຄືຊິເບິດຄັກ. ແລງນອນກັນສອງຄົນກັບສາຍຟ້າ ພີ່ນ້ອງເອີຍ. ເອີ ມື້ອື່ນກໍລຸຍຕໍ່ໂຕນີ້ອີກເນາະ. ສານຕໍ່ ພີ່ນ້ອງ ໃຫ້ມັນແລ້ວພານີ້. ມັນຂຶ້ນຢູ່ຄືເດັກໄວ້ຊົງສອບ ພີ່ນ້ອງ ມັນອຸ ໂດຍ ເຂົາເຮັດໃຫ້ສອງສອກ ສອງສອກປາຍພຸ້ນ. ຕໍ່ພາໜຶ່ງນີ້ບໍ່? ເອີ ໂປຣຕີນຕົວນັ້ນອີກ. ເອີ ບາງນີ້ມັນຈະວັກເນາະ ເພາະວ່າ ເຂົາມັນເຂົ້າເດ້ ບາງນີ້ມັນກໍຊິເປັນຕົວນັ້ນ. ພາເຄິ່ງພຸ້ນຕິ. ໂອເຄ ເປັນຫຍັງເນາະ ຊາຍເພິ່ນມາສົ່ງມື້ນີ້ບໍ່? ແມ່ນ ເຊົ້ານີ້. ເອີ ປະມານ7 ໂມງນີ້ລະ. ເອີ ມາແຕ່ເຊົ້າອີ່ຫຼີເນາະ. 8 ໂມງ 7 ໂມງ. 8 ໂມງຍັງນະ. ລົດໜຶ່ງບໍ່ນະ? ແມ່ນ. ເອີ ສອງບ່ວງ. ຈັກຊິພໍ ພໍເນາະ. ເອີ ເບິ່ງອີກພີ່ນ້ອງເອີຍ ເພື່ອກໍພໍ. ມັນກໍຂອດມາເດ້ ມັນຈະມີແຕ່ລອບນອກ ມັນບໍ່ລອບໃນ. ໂດຍ ທາງຕິດກະຫຼອກກະໂຫຼຊັ້ນນຳໃດ. ເອີ ກະວ່າແລ້ວເບິດບໍ່? ເອີ. ໂອ້ ເຂົາປັບຂຶ້ນປະມານ 2 ເຊັນ. ໂດຍ ປາຍ. ພີ່ນ້ອງເນາະ ມື້ນີ້ກະຜົນງານຂອງລາວ ສ່ຳນີ້ພີ່ນ້ອງ. ໃສເຮັດຫຍັງນະຫາມ? ໄຕ້ໄຟ ລອງມັນຊັອດເດີ. ແທ້ນີ້ມັນຍັງຊິກັນແນວນີ້ນີ້ ຢ່າເຮັດມັນເຫຼື້ອມຕາ ຢ່າເຮັດ ຢ່າເຮັດ ໄຕ້ດີໆເດ້ ຄີບຂຶ້ນດີໆ. ເອີ ປາຊິຫັ້ນບໍ່? ໄປ ພາໄປເບິ່ງເຮືອນຫຼັງເກົ່າເຈົ້າດູ ມີຫຍັງແດ່ດຽວນີ້ຢູ່ນະ? ລະວັງຂອງຕີນ ຂອງຕີນ. ໄປ ໄປຫຍັງ? ເດ້ ສະບາຍດີເດີ ບີເດີ. ເດີ ເດີ ຢູ່ນຳກັນຈົນຄ່ຳມືດເນາະ ຍັງບໍ່ທັນໄດ້ເມືອ. ເອີ ເອີ ໄກ່ຍັງມາຊູຊີ ຍັງມານອນຢູ່ນີ້ເນາະ. ໂອ້ ຂຶ້ນນອນເທິງເຮືອນພຸ້ນພີ່ນ້ອງເອີຍ ຫຼັງຄາພຸ້ນບາດນີ້ ເພາະວ່າບ່າວນິວເພິ່ນມ້າງຕົວນີ້ອອກເດ້ພີ່ນ້ອງເນາະ. ອຶບ ໃສ ເອົາບ່ອນໄປໃສນີ້? ບ່ອນບຸນທະວີ. ເຮັດຫຍັງໃສ່ກັນ? ເຮັດຫຍັງງ່າຍ? ບໍ່ ໄດ້ແລ້ວ ໄດ້ແລ້ວ. ບ່ອນບຸນທະວີມານອນຕິ ເຄື່ອງຂອງຊັ້ນກໍ ເອີ ຄືວ່າ FC ເພິ່ນເມັ້ນມາວ່າອາຫານໝາ ອາຫານຫຍັງ ອາຫານໝາກໍຄືວ່າມີເດ້ຫຳ ບໍ່ແມ່ນບໍ່? ຕົວເອົາລີເອົາໃຫ້ແຕ່ກີ້ຫະ ນີ້ອາຫານໝາ ເຈົ້າຄືບໍ່ເອົາໃຫ້ມັນແດ່ຊະ? ມັນແລ້ວມັນເບິດຄຸນແລ້ວລະ ໄດ້ເອົາອອກໄປໄວ້ເຮືອນນະໄປ. ນີ້ເດ້ ເອີ ຜູ້ເປັນເທື່ອເປັນຖົງບັກໃຫຍ່ໜຶ່ງ ແລ້ວອັນນ່າ ຖົງຫຍັງຊະຕົວນັ້ນຫະ? ອາຫານໝາ ອາຫານແມວ ອາຫານແມວນ້ອຍ. ຄົນອອກມາຈ່ອຍມັນເບິດຄຸນເດ້ຫະ ອ້າຍລືມບອກ ວ່າຊິບອກມື້ໃດນີ້ເນາະ. FC ເພິ່ນກໍເວົ້າຢູ່ວ່າມີຮອດອາຫານໝາວ່າ ເອົາ ສອງຖົງພຸ້ນ. ປາດໂທ້ ບໍ່ໄດ້ໃຫ້ມັນກິນເລີຍບໍ່ຊະນີ້? ຍັງອີກຫັ້ນນະ ສາມຖົງ. ປາດໂທ້ ໂອ້ ພີ່ນ້ອງເນາະ ເຫຼືອບັກຫຼາຍໆໜຶ່ງ. ໂອ້ ສາມຖົງ ສະແດງວ່າຊຸມເຈົ້າບໍ່ໄດ້ໃຫ້ມັນກິນເລີຍແມ່ນບໍ່ ໝານີ້? ເບິດສາມຖົງນີ້. ລອງໄປເກືອມັນດູປະ ເອົາໄປແກະໃຫ້ມັນກິນລອງເບິ່ງດູ. ໂອ້ ໂທ້ໆໆໆ ປ້າ ຄືແມ່ນແຂ້ງຫັກ ເຮືອນຊານຈະຫັກເບິດແຫຼະພີ່ນ້ອງເນາະ. ໂລມນ້ອງປອງນີ້ຂາຫັກຮຽບຮ້ອຍນີ້. ເອີ ເກັບມາໄວ້ເຮືອນຫຼັງໃໝ່ພີ້ແຫຼະ ເອົາມາໄວ້ເກືອມັນ. ມາ ຊື້ກ່ອນນະ ອອກມາ ອອກມາ. ຮຶບ ອໍ ໂທ້ ໄປໄວ້ເຮືອນຫຼັງນັ້ນພຸ້ນ. ບໍ່ເກືອມັນຈັກເທື່ອ ມັນຊິອັນນັ້ນເດ້. ໄປ ບໍ່ເກືອມັນຈັກເທື່ອ ມັນຊິເບິດຄຸນ ຈັກໜ້ອຍເສຍຖິ້ມແລ້ວລະ. ອຶບ ໄດ້ ອາຫານຄົນກິນບໍ່? ເອົາໄວ້ໂຕະກ່ອນແລ້ວເອີ້ນໝາມາ ເອີ້ນ. ອໍ ໂທ້ ພີ່ນ້ອງ ຍັງເຫຼືອຫຼາຍອີ່ຫຼີນີ້ເນາະ ຜູ້ ໂຕນີ້ອີ່ຫຍັງອັນນີ້? ແມວບໍ່? ແມວ. ໂອ້ ຖົງບໍ່ໄດ້ຖືກໆ ເອົ້າ ຕົກເລີຍ. ຈົບທີ່ນີ້ທີດຽວ. ອໍ ຖົງບໍ່ໄດ້ຖືກໆເດ້ນີ້ ສາມສີ່ຖົງ. ສະເພາະໄດ້ FC ເພິ່ນເມັ້ນຢູ່ວ່າ ອາຫານໝາຄືບໍ່ເກືອມາແດ່ວ່າ ບໍ່ໄດ້ຫຼາຍໜຶ່ງ ແມ່ນບໍ່? ອໍ ຖົງລະແສນ 28 ເບິດນີ້ນີ້ເທົ່າໃດເຈົ້າວ່າ? 500,000 ບໍ່ໄດ້ນີ້ ບໍ່ຕ່ຳໄດ້ 500,000 ນີ້ ສາມ ສີ່ ປະມານ 500,000. ໂຕນີ້ອາຫານແມວ. ເອົາ ເອີ້ນໝາຈະມາດູໃສ່ຜ້າ ນີ້ແມວກໍມາເລີຍ. ກິນບໍ່? ລອງເກືອມັນດູໂຕນີ້ຫາ ເດ້ ໂຕແກະກໍມີຫາ ນີ້ໂຕແກະບໍ່ແມ່ນບໍ່? ບໍ່ແມ່ນເນາະ. ເອີ ແກະເກືອມັນດູນະ. ແມວ ແມວ ແມວ. ຢູ່ວ່າ ນີ້ ຢູ່ວ່າ ພີ່ນ້ອງເອີຍ ນີ້ໃສ່ວ່າ ໝາເດ້ ຢູ່ໃສໝາ? ແກະ ຂໍອະນຸຍາດເດີພີ່ນ້ອງເດີ. ອຶບ ຢາກມືດໆແດ່ເນາະ. ເອີ ນີ້ ກິນຢູ່ໃດ? ກິນຢູ່ບໍ່? ລອງເກືອລອງເບິ່ງ ໃຫ້ມັນກິນກັນ. ເດ້ ເຈົ້າບໍ່ເກືອ. ເກືອມັນກິນຢູ່ເດ້. ກິນຢູ່ ເກືອ. ເກືອມັນກິນຢູ່ແລ້ວເນາະ. ມັນມາ ກິນເບິດນັ້ນແຫຼະ. ໝາໃສ ເອີ້ນມັນມາດູ ໝາຈະຢູ່ໃສ ໃສ່ຜ້າ. ນີ້ພີ່ນ້ອງເນາະ ພານ້ອງໃສ່ຜ້າເກືອໝາເກືອແມວກ່ອນ. ໂອ້ຍ ນ້ອງໃສ່ກາກໍຂຶ້ນອອກ ພີ່ນ້ອງເນາະ. FC ເພິ່ນເມັ້ນບອກກໍຈະໂດນແທ້ພຸ້ນແຫຼະເນາະ. ຂໍໂທດຂໍອະໄພນຳຫຼາຍໆ. ກິນ ກິນ ມອງ ມອງ ມອງ. ກິນ ກິນ ກິນນີ້. ມາເຫັນ ໄປໃສ? ໃສ່ໂຄມຈະເດ້. ກິນ ດຳ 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 ດຳ. ໄປໃສເດ້ເນາະ? ໄປຫາຜູ້ສາວບໍ່ຈັກ? ບໍ່ແມ່ນເຮົາ ໄປຫາຜູ້ສາວຄືໃສ່ຜ້າບໍ່ຈັກ? ບໍ່ມີແລ້ວ. ບໍ່ມີບໍ່? ໂອ້ ພີ່ນ້ອງເນາະ ເຕັມຢູ່. ໂອ້ ບໍ່ໄດ້ໃຊ້ ບໍ່ໄດ້ຖືກໆໄດ້ອາຫານໝານີ້ພີ່ນ້ອງເອີຍ. ຖົງລະ 128,200 ກວ່າບາດພີ່ນ້ອງ. ຖົງໜຶ່ງ 200 ບາດ 200 ກວ່າບາດ. ນີ້ສາມຖົງນີ້ກະ 300,000 ປາຍ. ໂຕນີ້ອີກ 44,000 ໂຕນີ້ອີກ ໂຕນີ້ 42,000. ເກືອມັນນີ້ເດີ ເກືອທຸກມື້ເດີ ແຕ່ມັນກໍກິນຢູ່. ໃຫຍ່ແຮງເລີຍໂຕນີ້. ເສຍດາຍມັນໄດ້ ເພິ່ນຊື້ມາໃຫ້ ເພິ່ນບໍ່ເກືອມັນ ໃຫ້ອ້າຍບໍ່ຊະ? ອ້າຍຊິເອົາເມືອ. ຮະ? ອ້າຍແມ່ ເອົາໂລດເທົ່ານັ້ນ. ເວົ້າຫຍອກ ອ້າຍບໍ່ໄດ້ລ້ຽງໝາ. ຮະ? ອ້າຍບໍ່ມີໝາ ອ້າຍບໍ່ໄດ້ລ້ຽງ. ຄົນນີ້ບໍ່ທັນໄດ້ລ້ຽງ. ເກືອມັນໜ້ອຍເດີ ເສຍດາຍຂອງເດ້ນີ້. ເອີ ເອົາພີ່ ອາບຮ້ອຍນ້ຳແມ່ນບໍ່? ເບິ່ງໂຄງ ຍັງເສຍຕາເຈົ້າ. ໄປແລ້ວຊ່ວຍເຂົ້າເດີ ຢ່າລືມໄດ້ຫວດເຂົ້າມາເດີ. ເຂົ້າໃຫ້ໝໍເດ້. ເອີ ເປັນໄງເນາະ ເອົາເຂົ້າໄປໄວ້ໃນຫ້ອງ ໃນຫ້ອງພຸ້ນແຫຼະ ນີ້ກະ ເກັບເຂົ້າໄປໄວ້. ເພິ່ນຊື້ມາໃຫ້ແຕ່ດົນພຸ້ນລະວະ ອັນນີ້ ເຫັນບໍ່? ຈົນລືມເນາະ. ເອີ ອາຫານໝາ. ໂອ້ ຄິດວ່າເບິດ ນ້ອງບັດໄຊຄິດວ່າມັນເບິດ ບໍ່ໄດ້ເຫັນ ກໍບໍ່ຮູ້ນຳເພິ່ນດອກພີ່ນ້ອງເອີຍ. ມີແຕ່ FC ເພິ່ນຄອມເມັນມາວ່າ ອາຫານໝາກໍຄືບໍ່ເອົາມາເກືອມັນແດ່ວ່າ ວ່າຊິບອກນ້ອງເພິ່ນມື້ໃດກໍລືມພີ່ນ້ອງເນາະ. ພໍດີວ່າມື້ນີ້ຄິດອອກໃຫ້ນ້ອງເພິ່ນໄປຄົ້ນ ກໍເຫັນຍັງເຕັມອາຍະຢູ່ພີ່ນ້ອງເອີຍ ສາມສີ່ຖົງ. ຂະໜາດເປັນອາຫານຄົນນີ້ ຂະແໜບຂະໜົມແບບແຊບໆນີ້ ຢ້ານເບິດແຕ່ດົນ. ເຫັນບໍ່ສາຍຟ້າ? ອັນນີ້ນີ້ຄົນກິນບໍ່ໄດ້ຊື່ເນາະ. ຄັນເຈົ້າກິນໄດ້ເຈົ້າເຮັດເບິດແຕ່ດົນນັ້ນດອກ. ຄືນົມມາຈັກມື້ເຈົ້າເຮັດ? ຮະ? ຄິດບໍ່ອອກ. ເບິດແລ້ວນົມອະ. ນະ ບໍ່ໄດ້ກິນແລ້ວເພິ່ນ ບໍ່ໄດ້ກິນຈັກມື້ເລີຍ. ມີຫຼາຍກິນຫຼາຍເພິ່ນນະ. FC ກໍວ່າຢູ່ເພິ່ນວ່າ ສາຍຟ້າກິນແຕ່ນົມຫຼາຍຈົນບໍ່ກິນເຂົ້າ ແມ່ນບໍ່? ກິນ. ກິນເຂົ້າກໍກິນໜ້ອຍໜຶ່ງ ກິນເຂົ້າກະກິນແຕ່ນົມຫຼາຍ ຊ່ວງຊຸມອ້າຍຊື້ນົມມາໃຫ້ຫຼາຍກະ ເຫັນບໍ່? ບັດນີ້ຍາມບໍ່ມີແລ້ວ ບໍ່ໄດ້ກິນ. ຢາກຢູ່ບໍ່? ຮະ? ບໍ່ຢາກປານໃດບໍ່? ໜ້ອຍແລ້ວເພິ່ນຊິອົດພີ່ນ້ອງເນາະ. ເອົາ ມີແຕ່ວ່າຄລິບນີ້ກໍປະມານນີ້ແຫຼະຊະເດີພີ່ນ້ອງເດີ ກໍຢູ່ດີມີແຮງເບິດສູ່ຄູ່ສູ່ຄົນ. ສຳລັບຄລິບນີ້ຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆ. ໂຊກໝານລ່ຳລວຍ ພົບພໍ້ກັນຄລິບໃໝ່ພີ່ນ້ອງເນາະ. ຄ່ຳມືດຕື່ນຕາແລ້ວ ນ້ອງພາໄຊຊິເດີນທາງກັບບ້ານກັບຊ່ອງກ່ອນບັດນີ້ພີ່ນ້ອງເອີຍເນາະ. ໄປພີ່ນ້ອງ ຢູ່ດີມີແຮງເດີພີ່ນ້ອງເດີ ໂຊກໆ ເຮັງໆ ລວຍໆ ທຸກຄົນ. ສຳລັບຄລິບນີ້ລາໄປກ່ອນແລ້ວ ບາຍບາຍ ພົບພໍ້ກັນໃໝ່ພີ່ນ້ອງເນາະ. ໄປ ສະບາຍດີພີ່ນ້ອງເອີຍ.